ຮັກແພງ ສຸດໂດດເດັ່ນ ສຸດໂດ່ງ ສຸດດັງ ໄດ້ໄປຮ່ວມງານກິດຈະກຳໃນມື້ນີ້ ມັນເໝືອນກັບວ່າຖືກຈັດ ຖືກສ້າງຂຶ້ນມາເພື່ອນ້ອງຮັກແພງ. ປ້າຍສະແດງເປັນຮູບໃຫຍ່ທີ່ສຸດໃນງານມື້ນີ້. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍ ເຈ ບ່າວລາວອີກແລ້ວ. ຊ່ວງສາຍໆ ຫາກໍກິນເຂົ້າກິນນ້ຳສຳເລັດເສັດສິ້ນ ແລ້ວກໍຮີບອອກມາເຮັດຄລິບ. ມັນເປັນເລື່ອງລາວຂໍ້ມູນຂ່າວສານທີ່ຈຳເປັນ ຮີບດ່ວນຈະຕ້ອງໄດ້ນຳສະເໜີ. ບໍ່ຄິດບໍ່ຝັນວ່າງານໃນມື້ນີ້ ນ້ອງຮັກແພງຈະເປັນໂຕແບບ ໂຕເດັ່ນ ໂຕດັງເນາະ ທີ່ຈະເອົາຂຶ້ນມາໂຊເພື່ອເປັນໜ້າເປັນຕາ ເປັນກຽດໃຫ້ໂຕນ້ອງຮັກແພງ ແລ້ວກໍເປັນກຽດໃຫ້ກັບວົງທາງຕົ້ນສັງກັດ ກໍຈະມີຊື່ມີສຽງຕາມໆກັນໄປ. ໃນກິດຈະກຳໃນງານຂອງມື້ນີ້ ສະຫຼຸບລວມຫຼັກໆກໍຄື ເຂົາຢາກເອົານ້ອງຮັກແພງມາເປັນໂຕແບບ ມາເປັນແບບຢ່າງຂອງສະຖານະການສຶກສາຂອງເຂົາ. ເຂົາຢາກໃຫ້ຮູ້ວ່ານ້ອງຮັກແພງນະ ເປັນຜູ້ໜຶ່ງຢູ່ໃນວົງການໝໍລຳທີ່ໂດ່ງທີ່ດັງ ມີເງິນມາໄລ່ຄືນລະໝື່ນສອງໝື່ນຂຶ້ນໜ້າ, ແຕ່ນ້ອງຮັກແພງສາມາດມາຮຽນຢູ່ສະຖາບັນໂຕນີ້ໄດ້. ຄວາມໝາຍຂອງເຂົາຢາກສື່ກໍຄືວ່າ ເບິ່ງນ້ອງຮັກແພງນີ້ຕິລະ, ນ້ອງຮັກແພງມາຮຽນຢູ່ນີ້ ແຕ່ນ້ອງກໍຍັງປະສົບຜົນສຳເລັດ, ນ້ອງກໍຍັງຫາຢູ່ຫາກິນ, ສາມາດເອົາເງິນໄປຈຸນເຈືອຄອບຄົວໄດ້ ແລ້ວສາມາດຮຽນຢູ່ນີ້ໄດ້ຕື່ມ ໂດຍທີ່ເວລາບໍ່ຕ້ອງຕຳກັນ, ບໍ່ຕ້ອງຂັດສົນເລື່ອງເວລາ. ສິ່ງທີ່ເຂົາເລືອກຂອງນ້ອງຮັກແພງມາເປັນພຣີເຊັນເຕີໃນງານນີ້ ກໍຄືໂຕນີ້ນີ້ແຫຼະ. ຢາກມອບໂອກາດໃຫ້ທຸກຄົນ, ບາງຄົນນີ້ເຫັນແລ້ວກໍຍັງບໍ່ເຊື່ອ, ບໍ່ເຊື່ອວ່າມັນຈະຮຽນໄດ້ໂດຍທີ່ເຮົາຫາເງິນຫາຄຳໄປນຳ. ເຂົາກໍເລີຍຍົກເອົານ້ອງຮັກແພງມາເປັນໂຕຊູໃນສະຖານສຶກສາແຫ່ງນີ້. ແລ້ວຢູ່ໃນນັ້ນນະ ຜ່ານປະຕູໂຂງໃຫຍ່ເຂົ້າໄປ, ທ່ານຜູ້ຊົມ, ທະລຸເຂົ້າໄປ ຢູ່ຂ້າງໆຂອງດ້ານໜ້າເວທີ ມັນກໍຈະມີບູດບູດໜຶ່ງ ເປັນຮູບໃຫຍ່ໆ ເປັນແຜ່ນໃຫຍ່ໆເລີຍ, ລວງສູງນີ້ປະມານ 2 ແມັດເນາະ, ປະມານ 2-3 ແມັດ, ລວງກວ້າງນີ້ກໍຊິປະມານແມັດໜຶ່ງ. ຮູບໃຫຍ່ໆ ຕັ້ງຕະຫງ່ານຢູ່ໜ້າໂຕະ ເປັນບູດ ເປັນຮູບຂອງນ້ອງຮັກແພງ ຂຽນຄຳວ່າໝໍລຳ. ແລ້ວທາງດ້ານໜ້າຂອງບູດກໍມີຮູບ ເປັນຮູບລັກສະນະຄືເປັນກາຕູນ, ຮູບກາຕູນທີ່ຖືກພິມອອກມາເປັນຮູບ ແລ້ວເອົາມາຕັ້ງເປັນສັນຍະລັກຂອງນ້ອງຮັກແພງ. ແລ້ວຢູ່ໜ້າໂຕະເປັນຊຸດໝໍລຳຊຸດສີແດງ. ສະຫຼຸບແລ້ວຄືຍົກໂຕນ້ອງຮັກແພງ, ຍົກສູງໂຕນ້ອງຮັກແພງຂຶ້ນມາ. ຖ້າກໍລະນີວ່າສະຖານທີ່ສຶກສາແຫ່ງນີ້ມອງບໍ່ເຫັນເຖິງຄວາມໂດ່ງຄວາມດັງຂອງນ້ອງຮັກແພງ, ເຂົາກໍຄົງບໍ່ເອົານ້ອງຮັກແພງມາເປັນໂຕຊູໃນບູດຂອງເຂົາ, ມາເປັນໂຄສະນາຊ່ວຍສະຖານສຶກສາຂອງເຂົາດອກ. ນັ້ນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າເຂົາເບິ່ງແລ້ວ ຢູ່ໃນທັງວົງໜຶ່ງວົງສອງ ຄົນທີ່ເໝາະສົມທີ່ສຸດ ນັ້ນກໍຄືນ້ອງຮັກແພງ. ຖ້ານ້ອງບໍ່ໂດ່ງ ບໍ່ດັງ ບໍ່ເດັ່ນໃນສັງຄົມ, ບໍ່ມີຊື່ສຽງໃນກະແສໂຊຊຽວ, ເຂົາກໍຄົງຈະບໍ່ເອົາຮັກແພງມາເປັນໂຕຊູໃນງານນີ້ເປັນແທ້ແນ່ນອນ. ຄົນອື່ນເຫັນແລ້ວກໍຊິວ່າແນວນັ້ນແນວນີ້ ແລະ ສະຖານສຶກສານ້ອຍໆ. ແມ່ນຢູ່, ພວກເຈົ້າອາດບໍ່ເຫັນຄວາມສຳຄັນ, ພວກເຈົ້າອາດມອງບໍ່ເຫັນຄວາມໂດ່ງຄວາມດັງຂອງຮັກແພງ, ແຕ່ສະຖານທີ່ສຶກສາແຫ່ງນີ້ ເຂົາມອງເຫັນຄວາມເດັ່ນຄວາມດັງ ແລະ ເຂົາກໍຄິດວ່ານ້ອງຮັກແພງເໝາະສົມທີ່ສຸດ ທີ່ຈະເອົາມາເປັນຜູ້ນຳພາ ເຮັດໃຫ້ຄົນດ້ອຍໂອກາດໄດ້ມາເດີນຕາມຝັນຂອງຕົນເອງ, ຮຽນໄປນຳ, ສຶກສາໄປນຳ, ຫາເງິນຫາຄຳລ້ຽງຄອບຄົວໄປພ້ອມ. ເພາະສະນັ້ນ ເຮົາຈຶ່ງເຫັນພາບບັນຍາກາດໃນງານມື້ນີ້ ແລະ ນອກຈາກນັ້ນເຫັນພາບບັນຍາກາດຢູ່ໃນງານມື້ນີ້ ແລະ ເຂົາຈະເຫັນເດັ່ນເປັນສະຫງ່າ ກໍຄືນ້ອງຮັກແພງແຫຼະ. ຕໍ່ນີ້ໄປ ຄົນທີ່ບໍ່ຮູ້ຈັກຮັກແພງ ກໍຈະໄດ້ຮູ້ຈັກຮັກແພງ. ໃນງານມື້ນີ້ ນອກຈາກເຫັນປ້າຍໂຄສະນາກ່ຽວກັບຮັກແພງແລ້ວ ເຂົາກໍຈະໄດ້ເວົ້າໄດ໋ ຮັກແພງແມ່ນໃຜ ມາແຕ່ໃສ, ເຂົາມີຄວາມສຳເລັດຄືແນວໃດ, ສາມາດປະສົບຜົນສຳເລັດຢູ່ທາງດ້ານໝໍລັອກໝໍລຳໄດ້ ແລ້ວກະມາຮຽນໄປນຳ. ນອກຈາກນັ້ນ ນ້ອງຮັກແພງກໍຍັງໄດ້ສະດົງສະແດງຂຶ້ນຢູ່ໜ້າເວທີ ນຳພັກນຳພວກ ກຸ່ມນ້ອງໆຊົນເຜົ່າເນາະ ໃສ່ຊຸດທີ່ແຕກຕ່າງກັນ. ໄດ້ພົບປະສັງສັນກັບບັນດາຄົນທີ່ດ້ອຍໂອກາດຕ່າງເຜົ່າພັນ. ຂ້ອຍເຫັນມື້ນີ້ແລ້ວ ຂ້ອຍກໍຮູ້ສຶກດີອົກດີໃຈ ທີ່ຕໍ່ໄປນີ້ນ້ອງຮັກແພງຈະເປັນຕົວແບບຂອງສັງຄົມ ໃນອີກມຸມມອງ ອີກຊົນຊັ້ນໜຶ່ງ ທີ່ຄົນມີເງິນມີຄຳ ຄົນໂດ່ງຄົນດັງ ເຂົາບໍ່ຄ່ອຍໃຫ້ຄວາມສຳຄັນ. ມັນຍັງມີອີກກຸ່ມໜຶ່ງເປັນກຸ່ມເລັກໆ ທີ່ທຸກຄົນມອງຂ້າມ, ແຕ່ກຸ່ມເຫຼົ່ານັ້ນສາມາດເອົາຮັກແພງນີ້ເປັນຕົວແບບໄດ້, ສາມາດເດີນຕາມຫຼັງຮັກແພງໄດ້. ເພາະອີ່ຫຍັງ? ເພາະສະຖານທີ່ສຶກສາແຫ່ງນີ້ດຶງນ້ອງຮັກແພງມາເປັນໂຕຊູ, ມາເປັນໂຕໃຫ້ທຸກຄົນເດີນຕາມຝັນ. ເພາະສະນັ້ນ ຄັນຖ້ານ້ອງຮັກແພງບໍ່ເປັນຜູ້ດີ, ບໍ່ແມ່ນຄົນທີ່ມີຄວາມສາມາດ, ບໍ່ປະສົບຜົນສຳເລັດທາງດ້ານໝໍລັອກໝໍລຳ, ເຂົາຄົງຈະບໍ່ເອົານ້ອງຮັກແພງມາເປັນໂຕໂຄສະນາໃຫ້ສະຖາບັນຂອງເຂົາດອກເນາະ ທ່ານຜູ້ຊົມເນາະ. ຕ້ອງຂໍຂອບບຸນຂອບຄຸນຄລິບນີ້ເນາະ ຈາກຊ່ອງພໍ່ຂອງນ້ອງຮັກແພງເປັນຜູ້ຖ່າຍມາ ທ່ານຜູ້ຊົມເນາະ. ເປີດຊ່ອງມາບໍ່ພໍເທົ່າໃດເດືອນ ກໍສາມາດເຮັດໄດ້ສ່ຳນີ້ ກໍຖືວ່າຄຸນນະພາບສູງ. ເພາະວ່າກໍຄຸກຄີຢູ່ກັບວົງການໝໍລຳ, ຄຸກຄີຢູ່ກັບວົງການໂລກໂຊຊຽວມາດົນເນາະ, ເພິ່ນກໍໄດ້ເບິ່ງໄດ້ສັງເກດມາ. ໃນເມື່ອເປີດເຮັດຊ່ອງຂຶ້ນມາ ກໍເພິ່ນກໍຖືວ່າເກັ່ງຫຼາຍ ເກັ່ງຫຼາຍ ເຮັດໄດ້ສ່ຳນີ້ເນາະ. ຈົ່ງເຕີບໃຫຍ່ຂະຫຍາຍຕົວໄປພ້ອມກັບລູກສາວຮັກແພງເນາະ, ແລ້ວກໍເຊີດຊູພູມໃຈ ຖ່າຍທອດຈຸດທີ່ຢູທູບເບີທ່ານອື່ນເຂົ້າບໍ່ເຖິງ ກໍຖ່າຍທອດເລື່ອງລາວຂອງນ້ອງຮັກແພງໃຫ້ມາ ໃຫ້ບັນດາ FC ແຟນຄລັບໄດ້ເບິ່ງໄດ້ຊົມແບບນີ້ຕະຫຼອດໄປ ທ່ານຜູ້ຊົມເນາະ. ກໍຫວັງວ່າຈົບງານນີ້ນ້ອງຮັກແພງຈະມີຜູ້ຕິດຕາມ ແລ້ວກໍຈະໂດ່ງຈະດັງໄປໜ້າ. ກໍຫວັງວ່າທຸກຄົນຈະສະໜັບສະໜູນ ແລ້ວກໍຜັກດັນໃຫ້ນ້ອງເປັນພຣີເຊັນເຕີຫຼາຍໆງານ ຫຼາຍໆກວ່ານີ້. ແລ້ວກໍຄິດວ່າ ເຈເບົາລາວນະ ຄິດວ່າຈົບງານນີ້ໄປຈະມີຄົນຕິດຕໍ່ມາຫາຫຼາຍຢູ່ ເລື່ອງການໂຄສະນາສະຖາບັນ ໂຄສະນາສິນຂອງສິນຄ້າ. ໂອ້ ເຫັນແລ້ວກໍບໍ່ຄິດບໍ່ຝັນວ່າເດັກນ້ອຍຄົນໜຶ່ງຈາກສື່ໂຊຊຽວຕອນນັ້ນຖະຫຼົ່ມໃສ່ ມອງຂ້າມເຖິງຄວາມສາມາດ, ແຕ່ບໍ່ຄິດບໍ່ຝັນວ່າສະຖາບັນແຫ່ງນີ້ຈະບໍ່ມອງຂ້າມເດັກນ້ອຍຄົນນີ້, ຊຸບຊີວິດນ້ອງຮັກແພງໄດ້ກາຍເປັນໂຕເດັ່ນໂຕດັງໃນງານໂຕນີ້ຈົນວ່າໄດ້ ທ່ານຜູ້ຊົມເນາະ, ໃຊ້ຄຳວ່ານີ້ກໍແລ້ວກັນ. ຄລິບນີ້ຂໍຝາກຝັງໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມເອົາໄວ້ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ, ໃຜເປັນ FC ນ້ອງຮັກແພງໃຫ້ກົດແຊໄປຫຼາຍໆ ໃຫ້ນ້ອງຮັກແພງໄດ້ຮັບໄດ້ຮູ້. ປັດຈຸບັນນີ້ FC ທາງຝັ່ງລາວກໍເຫັນແລ້ວເດີ ຄລິບໄປຮ່ວມງານໃນເຊົ້າມື້ນີ້ ທ່ານຜູ້ຊົມເນາະ. ທີ່ສຳຄັນ ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ຂໍຄວາມກະລຸນາສົ່ງມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ເຈເບົາລາວຂໍກ່າວຄຳວ່າ ສະບາຍດີ ບາຍບາຍ.